ໃນວັນທີ 13 ພຶດສະພາ ປີ 2025, ກອງພັນ 614 ກອງພົນທີ 2 ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມຄົບຄະນະບໍລິຫານງານພັກກອງພົນທີ 2 ສະໄໝທີ 7 ແລະ ເອກະສານສຳຄັນອີກຈຳນວນໜຶ່ງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ເລຂາຄະນະພັກ, ຫົວໜ້າການເມືອງກອງພົນທີ 2, ມີຄະນະຫ້ອງ, ພະແນກການທີ່ກ່ຽວຂ້ອງ, ຄະນະພັກຄະນະບັນຊາ, ພະນັກງານ, ສະມາຊິກພັກ, ນັກຮົບທົ່ວກອງພັນ 614 ເຂົ້າຮ່ວມ. ການຈັດຕັ້ງເຜີຍແຜ່ເຊື່ອມຊຶມໃນຄັ້ງນີ້ ເພື່ອເຮັດໃຫ້ມະຕິກອງປະຊຸມຄົບຄະນະບໍລິຫານງານພັກກອງພົນທີ 2 ສະໄໝທີ 7 ໄດ້ຮັບການຈັດຕັ້ງຜັນຂະຫຍາຍແຕ່ລະໄລຍະ ແລະ ຢັ້ງຢືນເຖິງໝາກຜົນຂອງການຈັດຕັ້ງປະຕິບັດວຽກງານນຳພາຂອງຄະນະບໍລິຫານງານພັກກອງພົນ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ, ທັງເປັນການຈັດຕັ້ງຜັນຂະຫຍາຍສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງປ້ອງກັນປະເທດ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງຄະນະບໍລິຫານງານພັກກອງພົນທີ 2 ເພື່ອເປັນການສຶກສາອົບຮົມການເມືອງນຳພາແນວຄິດຂອງພະນັກງານສະມາຊິກພັກ ໃຫ້ມີຄຸນທາດການເມືອງໜັກແໜ້ນ, ມີລະບຽບວິໄນເຂັ້ມງວດ ແລະ ປະຕິບັດຂໍ້ກຳນົດກົດລະບຽບຂອງພັກ, ສາມາດເຮັດສຳເລັດໜ້າທີ່ການເມືອງຂອງພັກໃນໄລຍະໃໝ່. ໂອກາດນີ້, ສະຫາຍ ພົນຈັດຕະວາ ຄຳດີ ໄຊຍະວົງ ກໍໄດ້ມີຄຳເຫັນໂອ້ລົມ ແລະ ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ສືບຕໍ່ເຮັດວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານ, ສະມາຊິກພັກ, ນັກຮົບ ມີຄຸນທາດການເມືອງໜັກແໜ້ນ, ມີສະຕິລະວັງຕົວ, ເປັນເຈົ້າການຕອບຕ້ານທຸກກົນອຸບາຍຫັນປ່ຽນໂດຍສັນຕິຂອງອິດທິກຳລັງປໍລະປັກ ເພື່ອເຮັດໃຫ້ສະພາບພາຍໃນຂອບເຂດກົມກອງຮັບຜິດຊອບມີຄວາມສະຫງົບປອດໄພ,